ສະບາຍດີທຸກຄົນ, ມື້ນີ້ພວກເຮົາຈະຮຽນວິທີການນຳໃຊ້ຂອງຄຳ ດົນປານໃດ. ດົນປານໃດ ພາສາຫວຽດແມ່ນ bao lâu, bao lâu. ພວກເຮົາເບິ່ງຕົວຢ່າງເດີ້ທຸກຄົນ. Chị sẽ ở Hà Nội bao lâu? Chị sẽ ເອື້ອຍຈະ ở Hà Nội ຢູ່ Hà Nội bao lâu ດົນປານໃດ. Chị sẽ ở Hà Nội bao lâu? ເອື້ອຍຈະຢູ່ Hà Nội ດົນປານໃດ. ຕົວຢ່າງທີສອງ Chị sẽ đi nước ngoài bao lâu? Đi nước ngoài ໄປຕ່າງປະເທດ. Chị sẽ đi nước ngoài bao lâu? ເອື້ອຍຈະໄປຕ່າງປະເທດດົນປານໃດ. ຕົວຢ່າງທີສາມ Đi tập huấn ໄປຝຶກອົບຮົມ. Chị sẽ đi tập huấn bao lâu? ເອື້ອຍຈະໄປຝຶກອົບຮົມດົນປານໃດ. ໂດຍທຸກຄົນເຊື່ອບໍ່? ສຳລັບຜູ້ໃດສົນໃຈຢາກຮຽນພາສາຫວຽດນຳເຈົ້າຂອງພາສາ ສາມາດຕິດຕໍ່ສອບຖາມໄດ້ເດີ້ທຸກຄົນ. ລາກ່ອນ.